ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເດີຈ້າ. ເບິ່ງພີ່ນ້ອງອອໂຕ້ກໍໄດ້ເລາະຢູ່ແລ້ວນີ້ຄ່ະ. ຊິພາກັນເຂົ້າສະຫວັນເດີພີ່ນ້ອງເດີ ມື້ນີ້ເດີ ແຕ່ງໜ້າແຕ່ງຕາ ກໍໄດ້ຍິນຂ່າວທາງມະຫາໄຊ ທາງບ້ານ ໄດ້ຍິນຂ່າວບໍ່ດີເນາະພີ່ນ້ອງເນາະ. ຂ່າວນ້ອງໃບບຸນນັ້ນແຫຼະພີ່ນ້ອງ ເລື່ອງຂອງນ້ອງໃບບຸນເດີພີ່ນ້ອງເດີ. ໂອ້ນ ຊິມາເວົ້າ ພາເອົາແມ່ນຫຍັງຫັ້ນນະ? ມາປ້ານ້ຳໄປກ່ອນ ໄປປ້ານ້ຳນ້ອງໄປ. ກິນຂະໜົມບໍ່ໄດ້ກິນນ້ຳ ກິນຂະໜົມບໍ່ໄດ້ກິນນ້ຳນະ. ໄປ ພໍເຂົາຈອກໃຫ້ມັນກໍໄດ້ນ້ຳເດ້ ຈອກ ຈອກຢາງໄປມາ ຈອກແດງ ເອີ ຈອກຢາງນີ້ແຫຼະ ອ້ອນນີ້ໝາກບານ ຈອກແດງໝາກບານ ເອົາເຂົ້າໄປລ້າງກ່ອນ ເຂົ້າໄປລ້າງໃນຫ້ອງນ້ຳ ນັ່ງລົງນີ້ ໂຕ ນັ່ງລົງນີ້ ເຂົ້າໄປລ້າງກ່ອນ. ພໍດີໄປຫົດນ້ຳຢູ່ສະຫວັນເລີຍມື້ນີ້ ໄປຫົດນ້ຳກັບໂດລາແລ້ວ ໄປຢ່າງງານທີ່ເຮົານີ້. ໂອ້ນນີ້ເບິ່ງກ່ອນພີ່ນ້ອງເອີຍ ຄັນບໍ່ມີແນວໃດກໍຢ້ານໄດ້ເມືອມະຫາໄຊເດີພີ່ນ້ອງເດີ. ເອົາໄປ ລູກ ພໍແລ້ວລູກ ອອກມາ ຂຽວອອກມາ ມາໄປ ເຈົ້າກໍຢ່າເວີຫຼາຍເດີ ມັນຢືນເບິ່ງຊື່ໆ ມັນບໍ່ໄດ້ ພາດ ມັນຢ້ານພາດ. ໂອ້ ມັນຄືນ້ຳໄປອີກ ບໍ່ໃຫ້ໄປນີ້ນະ ມັນ ເອົາອັນນີ້ ອັນນີ້ເບິ່ງ ເອົານ້ຳໄປນຳ. ສະຫົວປານນັ້ນ ຍັງບໍ່ໄດ້ມີເວລາສະ. ເອົາພໍ່ ອອໂຕ້ນີ້ຮ້າຍໆ ໄດ໋. ອັນນີ້ເອົາ ນ້ຳນີ້ ເອົາ ກິນນ້ຳນີ້ ມຶງສອນພໍ່ກູນີ້ກິນນ້ຳນີ້ ຊິແຕ່ງໜ້າໄປນຳພຸ້ນ ປ້າ ຂີ້ຫົວບ່ອນນັ້ນ. ເອົານີ້ ນ້ຳນີ້ ເອົາ ເອົາ ຊິແຕ່ງໜ້າໄປນຳ ແລ້ວກໍຊິເວົ້າໄປນຳເດີພີ່ນ້ອງເດີ. ອັນນີ້ ນ້ອງໃບບຸນມື້ເຊົ້ານີ້ໄປອາບນ້ຳຄອງ ໄປອາບນ້ຳຄອງຕາມທີ່ການບອກເລົ່າ ກໍຄືອັນໝູ່ຂອງໂອ້ນຢູ່ໃນບ້ານຫັ້ນແຫຼະເນາະພີ່ນ້ອງເນາະ. ເພາະວ່າເລື່ອງນີ້ໂອ້ນບໍ່ໄດ້ຮູ້ ອັນ ຢ່າເຮັດລູກ ໂອ້ນບໍ່ໄດ້ຮູ້ຈາກແມ່ຈີດເນາະພີ່ນ້ອງເນາະ ເພາະວ່າແມ່ຈີດລາວກໍຍັງບໍ່ຮູ້ຈັກ ເພາະເຮືອນອັນໝູ່ໂອ້ນນີ້ແຫຼະ ແມ່ນມັນໃກ້ນ້ຳຄອງເດ້ ເຫັນ ລາວຊິຮູ້ ລາວຊິເຫັນກ່ອນຫັ້ນນະ. ອາບນ້ຳຄອງກັບນາງໄຂ່ມຸກສອງຄົນ ໄປແລ້ວມັນຫົວພາດພື້ນພີ່ນ້ອງເອີຍ. ໃຄແຕ່ຍັງເຫັນເນາະ ໄຫຼນ້ຳຄອງແຮງຫັ້ນນະ. ບໍ່ ບໍ່ໄດ້ພາດພື້ນຢູ່ລົງນ້ຳ ພາດພື້ນຢູ່ບົກ ຢູ່ເທິງບົກພີ້. ໃຄແຕ່ຍັງເຫັນ ພາດລົງຫັ້ນນັ້ນ ພາດພື້ນຫັ້ນແບບວ່າລົງທາງຂ້າງປະມານນີ້ ເພາະວ່າໜ້າມັນບາດເດ້ ໜ້າມັນບາດ ແລ້ວກໍຫົວໂນ ຄືວ່າປະມານນັ້ນແຫຼະ. ບໍ່ ເອົາໄປ ເອົາໄປໄດ້ໄໝ? ເຮີ້ຍ ຈະເບິ່ງນີ້ ຂີ້ຫົວເປັນເກັດຢູ່. ໂອ້ຍ ເພິ່ນແຮ່ງເປັນແຜ່ນ ໃຊ່ ແລ້ວມັນເປັນເກັດແບບນີ້. ຫຼັງຈາກນາງໄຂ່ມຸກກໍເຫັນ ເອົ້າ ໃບບຸນເປັນຫຍັງແບບຄ້າຍໆແບບອັນຊັອກເລີຍຫັ້ນນະພີ່ນ້ອງ ຄ້າຍໆແບບແຂງເລີຍ. ໄຂ່ມຸກກໍອຸ້ມມາ ແລ້ວກໍໄທບ້ານນັ້ນແຫຼະ ເຂົາກໍຫຸ້ມເອົາ ແມ່ຈີດຍັງບໍ່ຮູ້ຈັກ ແມ່ຈີດນະກຳລັງເຮັດກິນ. ໂອ້ນນະໂທຫາແມ່ເມື່ອກີ້ນີ້ຫາ ກູບໍ່ໄດ້ຮູ້ຈັກ ເພິ່ນເວົ້າຫາ ສຽງອີເລີເປີເສີດ ລາວວ່າ ສຽງອີເລີເປີເສີດ ໃຜເປັນຫຍັງວະ ອັນບັກໂຊກກະສໍ້ແດ່ ບັກໂຊກມັນກະໄຂ້ ລາວວ່າມັນບໍ່ສະບາຍ ໝໍໂຊກນະ ໄຂ້ບໍ່ສະບາຍ ລາວກໍຍ່າງໄປ ອຸ້ມບັກໂຊກຍ່າງໄປສ່ອງເບິ່ງ ເຂົາເຈົ້າຫຸ້ມອີ່ຫຍັງ ໄປເບິ່ງ ເພິ່ນແມ່ນອີໃບບຸນ ອ້າວ ມັນເປັນຫຍັງ ລາວວ່າ ກະເປົ່ານ້ຳເປົ່າໃນ ບີບຄັ້ນເອົາ ລະສະຫຼັ້ນເອົາ ພີ່ນ້ອງ ສະເຫຼົ່າເອົາ ລະກະອ່ອນມາ ບາດນີ້ຫຼັງຈາກລາວອັນຊັອກ ລາວແຂງເລີຍນະ ອ່ອນມາລະກະພາກັນໄປຫາໝໍ ບາດນີ້ເອົາໄປຫາໝໍ ເອົາໄປຫາໝໍ ອັນ ໄປໃຫ້ໝໍກວດເບິ່ງວ່າເປັນຫຍັງ ເປັນຫຍັງເນາະ. ໝໍລະພັດ ໝໍເວົ້າຫັ້ນ ລາວຫັ້ນເປັນໄຂ້ ໃບບຸນນະເປັນໄຂ້ ກະແມ່ນຢູ່ ໃບບຸນນະໄຂ້ ພີ່ນ້ອງເອີຍ ໃບບຸນນະໄຂ້ ຈັ່ງວ່າໄປອາບນ້ຳ ໄປກັບນາງໄຂ່ມຸກ ໄປອາບນ້ຳແລ້ວກະຊິແບບໃດ ກະຊິແບບໃດກະບໍ່ຮູ້ຈັກ ແບບໄຂ້ຂຶ້ນບໍ່ ຊັອກບໍ່ ຫຼືວ່າແນວໃດ ຫຼືວ່າແລະລົ້ມບໍ່ ຫຼືວ່າແນວໃດ ຫົວພາດພື້ນ ເພິ່ນຍັງເອົາໄປຫາໝໍຢູ່ເນາະ ພີ່ນ້ອງເນາະ. ພື້ນອັນຖາມວ່ານ້ອງຫາມີອາການໄຄແດ່ບໍ່ ດີຂຶ້ນບໍ່ ແຕ່ວ່າເຮົາກໍຍັງບໍ່ຮູ້ລາຍລະອຽດ ເພາະວ່າທາງອັນນາຫາ ເຈັບນະ ອີຫຍັງ ນາງຫຍັງກໍພີ່ນ້ອງ ອັນນາງອ້ອຍ ນາງອ້ອຍ ເອື້ອຍສາວຕ້ອຍນະ ໄປກັບແມ່ຈີດ ພາກັນໄປອັນເອົາໃບບຸນໄປຫາໝໍນະ ວ່າໝໍກວດວ່າຍັງວ່ານ້ອງນະໄຂ້ ວ່ານ້ອງນະໄຂ້ເນາະ. ດຽວອັນ ດຽວໂອ້ນຊິໂທຖາມອີກເທື່ອໜຶ່ງ ອີກລາຍລະອຽດເປັນແນວໃດແນວໃດເນາະ. ຖ້າວ່າໄປອັນຮອດ ມືໝໍແລ້ວ ອຸ່ນກໍຢາກໃຫ້ກວດເບິ່ງຕາມຫົວຕາມຫຍັງຄືກັນ ມີຜົນກະທົບບໍ່ຫັ້ນນະ. ກັນເບິ່ງກ່ອນພີ່ນ້ອງເອີຍ ຖ້າວ່ານ້ອງອາການຍັງບໍ່ດີບໍ່ເຊົາກໍຊິໄດ້ເມືອ ຖ້າວ່າອາການນ້ອງເພິ່ນບໍ່ເປັນອີ່ຫຍັງຫຼາຍກະບໍ່ໄດ້ເມືອ ອຸ່ນກໍໄດ້ພີ່ນ້ອງເອີຍ. ເມືອກໍຍາກ ຕອນນັ້ນວັນຈັນນ້ອງບອນກໍເຂົ້າໂຮງຮຽນ ມື້ອື່ນນີ້ບ່າວເຕ້ນີ້ກະ ແມ່ ເຂົາພັກ 21 ມື້ນະ ຄູເວົ້າ. ພັກ 21 ມື້ ຍັງວັນຈັນນີ້ລູກ ມື້ນີ້ວັນຫຍັງລະ? ມື້ນີ້ວັນພຸດ ມື້ນີ້ວັນພຸດ ມື້ນີ້ຫາລູກ ວັນຈັນນີ້ເຈົ້າກໍໄປແຫຼະ. ອ້າວເຮີ້ຍ ອ້າວ ອ້າວ ໄປເຕັ້ນສວນເນາະ. ເອົ້າ ເຕັ້ນ ພໍ່ເປີດເພງ ເຕັ້ນກ່ອນບັດໜຶ່ງ ເຕັ້ນບັດກ່ອນບັດໜຶ່ງ ເຕັ້ນ ເອີ ເອີ ເປັນແນວໃຜເດ້ເນາະ. ເຮີ້ຍ ຂ້ອຍຖ່າຍຄລິບຢູ່ນະ. ເອີ ເປັນກະຊິບ ເອົ້າ ເອົາດຶງເຂົ້າໄປກ້ອງເດີ ດຶງເຂົ້າໄປກ້ອງເດີ. ບໍ່ນະ. ມີແຕ່ອຸ່ນນັ້ນແຫຼະພີ່ນ້ອງເອີຍ ອຸ່ນຊິເຂົ້າໄປສະຫວັນນະ ບໍ່ແມ່ນຫຍັງດອກ. ຖາມວ່າຈຳເປັນບໍ່ ກະອັນນັ້ນຢູ່ພີ່ນ້ອງ ເຂົ້າໄປວຽກເນາະ ເຮົາຈະເຂົ້າໄປຊົມມາຍ່າເນາະພີ່ນ້ອງເນາະ ແລ້ວກະເຂົ້າໄປຊົມມາຍ່ານ້ອງບອນນຳເນາະພີ່ນ້ອງ. ຊິເຂົ້າໄປນີ້ເດີພີ່ນ້ອງເດີ ເຂົ້າໄປມື້ອື່ນກະອຸ່ນອອກມາພີ່ນ້ອງ ອອກມາກະຊິໂທຖາມຂ່າວທາງພຸ້ນນຳ. ນອນລົງ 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 ນອນລົງ. ໝໍເວົ້າວ່າເພິ່ນບໍ່ໄດ້ເປັນຫຍັງ ໄປຮອດມືໝໍແລ້ວ ນ້ອງໃບບຸນນະວ່າ ນ້ອງຫາໄຂ້ຂຶ້ນ ໄຂ້ຂຶ້ນແຮງ ແລ້ວຊັອກວ່າຊັ້ນ. ຫາກຊິໄດ້ນອນໂຮງໝໍບໍ່ ຫຼືວ່າຊິໄດ້ອອກມານອນເຮືອນເນາະ ກໍຍັງບໍ່ຮູ້. ມີແຕ່ແນວອັນນັ້ນພີ່ນ້ອງເອີຍ ນັ້ນລະອຸ່ນນະ ໄປເບິ່ງອັນ ໄປເບິ່ງອັນດວງ ໄປເບິ່ງດວງນຳເອື້ອຍຫຼ້າເດີພີ່ນ້ອງເດີ. ເອື້ອຍຫຼ້າລາວລະທ້ວງເນາະ ອຸ່ນລະຖາມ ອຸ່ນລະຖາມວ່າ ວ່າແນວໃດວະ ອຸ່ນ ຊີວິດໜີ້ຊີວິດສິນຢູ່ບໍ່? ຊິໄດ້ຖືກຢູ່ບໍ່ ແບບຖືກຫວຍຊື້ຫຍັງນີ້? ລາວວ່າຊື້ເລັກໆນ້ອຍໆຖືກຢູ່ ແມ່ນຄວາມລາວຢູ່ພີ່ນ້ອງ ຊື້ຫຼາຍລະບໍ່ຖືກ. ອ້າວ ບອນ ຍົວະນ້ອງແມ່ລູກ ແມ່ຖ່າຍຄລິບຢູ່ໄດ໋ລູກ. ແລ້ວລາວລະທ້ວງອຸ່ນວ່າ ຊິມີຕອນອຸ່ນໄປກໍມີອັນ ເອື້ອຍມິ້ນແດ່ພີ່ນ້ອງ ມີອຸ່ນ ມີອັນ ເອື້ອຍມົນເນາະ ທ້ວງ ເຮົາບໍ່ໄດ້ຖາມ ເຮົາບໍ່ໄດ້ຖາມລາວວ່າ ກ່ຽວ ຊິມີບັນຫາຫຍັງບໍ່ ເລື່ອງຢູ່ໃນອັນເຮືອນແມ່ຈີດຫັ້ນນະ ເຮົາບໍ່ໄດ້ຖາມລາວ ຕອນນັ້ນເຮົາຖາມກ່ຽວແຕ່ກັບຄອບຄົວເຮົາພີ່ນ້ອງເອີຍ. ແຕ່ວ່າມັນຊິອອກເນາະ ມັນຊິອອກແນ່ນະຫັ້ນແຫຼະ ມັນຊິອອກ ລາວລະທ້ວງ ເອົາໃຫ້ນ້ອງບອນ ເອົາໃຫ້ນ້ອງ ເອົາໃຫ້ເວົ້າຊະ ກໍບໍ່ໄດ້ເປັນເວົ້ານີ້ຫາ FC ຊິລຳຄານແຫຼະ. ລາວລະທ້ວງວ່າ ລາວລະທ້ວງວ່າແນວນີ້ ໃນເຮືອນຊານນັ້ນນະ ມັນເປັນເຮືອນເກົ່າ ຄັນຊິເວົ້າແມ່ນ ມັນເປັນເຮືອນອັນປູ່ ເປັນເຮືອນຍ່າເນາະພີ່ນ້ອງເນາະ ເຮືອນເກົ່າ ເຮືອນແຕ່ກີ້ແຕ່ຫຍັງແຫຼະ ແລະມັນມີຂອງໂບລານຢູ່ໃນເຮືອນຫັ້ນ ຍັງເອົາອອກບໍ່ໝົດ ແບບມັນບໍ່ມີໃຜຮັກສາ ລາວເວົ້າແນວນີ້ແຫຼະ ມັນຊິຢູ່ໃນແຖວເຮືອນຫັ້ນແຫຼະ ລາວວ່າມັນມີຂອງບູຮານຢູ່ຫັ້ນນະ ເຮັດອີ່ຫຍັງໜ້ອຍໜຶ່ງຜິດກະບໍ່ໄດ້ ລາວເວົ້າຫາ ແບບຄວາມໝາຍອັນໄທເຮືອນ ຄົນໃນເຮືອນເຮັດອີ່ຫຍັງແບບຜິດອີ່ຫຍັງກະຊິມີແນວເຈັບແນວເປັນນະ ລາວເວົ້ານີ້ ແລ້ວລາວກໍບອກວ່າໃຫ້ລະວັງເດີ ໃນເຮືອນຊິມີການເຈັບການເປັນ ກະເຫັນແມ່ຈີດນະ ໂທຄຸຍກັບແມ່ຈີດຢູ່ ແມ່ຈີດວ່າ ໂອ້ຍ ກູນັ້ນໜັກກະຕົນກະໂຕເຈັບ ຄືມີຄົນຕີກະຕົນກະໂຕ ຄືກູຊິໄຂ້ ໄຂ້ ໃບບຸນກະໄຂ້ ບັກໂຊກກະໄຂ້ ໄດ້ຍິນລາວເວົ້າ ເອີ ກະໄດ້ຍິນແມ່ເວົ້າແບບນີ້ຢູ່ຫັ້ນນະ ພີ່ນ້ອງເອີຍ. ໃຫ້ລະວັງເດີ ລາວເວົ້າຫາ ອັນລາວຢາກໃຫ້ເຮັດອີ່ຫຍັງ ຢາກໃຫ້ແຕ່ງພາຂອກພາເຂົ້າອີ່ຫຍັງປະມານນີ້ແຫຼະ ອັນໃຫ້ເພິ່ນກິນຈັ່ງຊັ້ນຈັ່ງຊີ້ນະ ລາວທ້ວງຫັ້ນນະ ເຮົາລະວ່າ ໂອ້ຍ ເຮົາບໍ່ໄດ້ຖາມໂຕນັ້ນ ເບິ່ງໂຕນີ້ນາ ເບິ່ງຄອບຄົວໃຫ້ເຮົານີ້. ເອົ້າ ກູທ້ວງລະມັນອອກນີ້ ກູເວົ້ານີ້ ລາວລະວ່າແນວນີ້. ຄືລາວທ້ວງບອກຕາຖາມຄືກັນ ລາວທ້ວງວ່າ ນ້ອງມຶງ ນ້ອງຊາຍຊິມາຫາເດີ ມັນຊິມາຫາ ມັນຊິມີເລື່ອງມາເວົ້າສູ່ມຶງຟັງ ກ່ຽວກັບເລື່ອງເງິນເລື່ອງທອງນີ້ແຫຼະວ່າ. ຫຼັງຈາກລາວເວົ້າ ອົດໄປເບິ່ງນຳລາວມື້ນີ້ເນາະ ມື້ອື່ນບ່າວຕາຖຳມາເຮືອນນີ້ ມາແບບບໍ່ໄດ້ ອົນກໍບໍ່ຮູ້ວ່ານ້ອງຊິມາພີ່ນ້ອງ. ໂອ້ ຫຼານລາວເບິ່ງຄິ້ວອີ່ຫຼີພີ່ນ້ອງເອີຍ. ມາກໍແມ່ນອີ່ຫຼີ ມາເວົ້າເລື່ອງອັນເຮັດດອງເຮັດຫຍັງນີ້ແຫຼະ. ຖາມວ່າມີບໍ່ເງິນຈັ່ງຊັ້ນຈັ່ງຊີ້ ທາງນັ້ນເຂົາໃຫ້ໄປ ຢາກໃຫ້ໄປຂໍໄປຫຍັງປະມານນັ້ນແຫຼະ ຕອນນັ້ນເນາະ ກໍມາເວົ້າເລື່ອງເງິນເລື່ອງຄຳອີ່ຫຼີພີ່ນ້ອງເອີຍ. ຫຼ້າລາວເບິ່ງ ມາເບິ່ງຄິ້ວເດີພີ່ນ້ອງ. ອັນໃດທີ່ເຮົາຖາມກ່ຽວກັບອັນຄອບຄົວນີ້ບໍ່ຢາກອັນນັ້ນປານໃດ ແບບບໍ່ຢາກອັນນັ້ນແມ່ນປານໃດ ແຕ່ກັບສິ່ງທີ່ວ່າລາວເວົ້າເອງລາວຫັ້ນນະ ລາວທ້ວງເອງລາວແຫຼະ ໂຕນັ້ນແຫຼະແມ່ນພີ່ນ້ອງເອີຍ. ຫຼ້ານະ ກໍມີແຕ່ເບິ່ງໄປນີ້ແຫຼະພີ່ນ້ອງເອີຍ. ອົນກໍໄດ້ຫ່ວງໜ້າພະວົງຫຼັງເນາະພີ່ນ້ອງເນາະ. ຟັງເບິ່ງ ຄັນວ່ານ້ອງ ຟັງເບິ່ງມື້ນີ້ມື້ອື່ນນ້ອງມີອາການດີຂຶ້ນຫຍັງກໍຊິບໍ່ໄດ້ເມືອດອກພີ່ນ້ອງເອີຍ. ອົນກໍໄດ້ ຖ້າອາການນ້ອງບໍ່ດີກໍເມືອເບິ່ງກັນຢູ່ພຸ້ນລະ. ອົນນະຮູ້ນຳໄທກາງບ້ານ ຮູ້ນັ້ນ ຄັນຊິເວົ້ານະ ນາງແຕວນີ້ກໍໝູ່ເປັນສ່ຽວກັນກັບອົນນີ້ແຫຼະ. ແຕ່ວ່ານາງໃບບຸນນັ້ນ ເພິ່ນກໍຜູກແຂນເອົາໄປເປັນລູກພີ່ນ້ອງເອີຍ ເປັນລູກເພິ່ນ ເພິ່ນແພງ ບາງທີເພິ່ນກໍອຸ້ມເອົາໄປນອນນຳ. ເລີກວຽກມານີ້ກໍມາຮັບເອົາໃບບຸນໄປລະ ອີອ້ວນ ອີອ້ວນ ມາເອີ້ນເອົາແຫຼະ ນາງແຕວນະພີ່ນ້ອງ. ແພງວ່າຊັ້ນຊະ ແພງ. ໂອເຄພີ່ນ້ອງ ຄລິບນີ້ກໍໄປກ່ອນເດີພີ່ນ້ອງເດີ ພໍ້ກັນຄລິບໜ້າ. ສະບາຍດີພີ່ນ້ອງ ບາຍ.